ສະບາຍດີທຸກຄົນ, ຕອນນີ້ເຮົາຊິພາທຸກຄົນໄປເບິ່ງວິທີການເຂົາເຈົ້າລ້ຽງເຜິ້ງ ເຜິ້ງໂກນເນາະ, ເຜິ້ງຮັງ ເຜິ້ງໂກນ. ເພາະວ່າລ້ຽງແບບງ່າຍໆເນາະ, ລ້ຽງນຳບ້ານຄົນກໍໄດ້ ນຳປ່າກໍໄດ້ ນຳສວນກໍໄດ້. ແລະ ດຽວນີ້ເພິ່ນລ້ຽງແລ້ວ, ດຽວເຮົາຈະໄປເບິ່ງວ່າເພິ່ນເຮັດຈັ່ງໃດ. ວິທີການຕ່າງໆ ການລ້ຽງນີ້ກໍໜ້າຈະມີສູດຂອງເພິ່ນສະເພາະເນາະ, ແຕ່ເຮົາຈະໄປເບິ່ງຕົວຈິງເລີຍ. ໄປ ພາທຸກຄົນໄປເບິ່ງ. ອັນນີ້ຄືບ່ອນເພິ່ນລ້ຽງເຜິ້ງ ເຜິ້ງໂກນ ເຂົາເອີ້ນເຜິ້ງໂກນ. ອັນນີ້ຄືຮູມັນເນາະ ຮູມັນ. ໂຕນີ້ແມ່ນໂຕທີ່ເພິ່ນເອົາແລ້ວເນາະ, ເພາະວ່າເພິ່ນເອົານ້ຳຮຽບຮ້ອຍແລ້ວ ເອົາໝົດແລ້ວ. ດຽວນີ້ແມ່ອອກໄປໝົດ, ຖ້າເອົາແລ້ວແມ່ຈະອອກໄປໝົດເນາະ. ວິທີການຂອງເພິ່ນເຮັດງ່າຍໆເນາະ, ເພິ່ນເຮັດຢູ່ແຄມເຮືອນເລີຍເນາະ. ແຕ່ເຂດທົ່ງເຂດນີ້ຈະເປັນປ່າດອກ ເປັນທົ່ງນາ ເປັນທຳມະຊາດແບບນີ້. ແລະ ອີກອັນໜຶ່ງເຮົາຈະໄປເບິ່ງໂຕນີ້ ໂຕນີ້ກຳລັງມີແມ່ເລີຍໂຕນີ້. ແຕ່ນີ້ ໂຕນີ້ເພິ່ນຍັງບໍ່ທັນໄດ້ເອົາເດີ ໂຕນີ້ເດີ. ເພິ່ນຍັງບໍ່ທັນໄດ້ເອົາ, ເພິ່ນຈະເອົາໄມ້ເຮັດ ແລ້ວກໍເອົາແນວປິດເນາະ, ເພິ່ນເອົາແນວປິດ. ອັນປິດກໍຄືຈະແມ່ນຂີ້ຄວາຍ ຂີ້ຄວາຍເພິ່ນຈະເອົາມາໂບກໆໄວ້ທາງເທິງ, ເພິ່ນຈະ ແລ້ວແຕ່ເນາະ. ອັນນີ້ເພິ່ນຈະເຮັດແບບລຽບງ່າຍ ບໍ່ໄດ້ລົງທຶນຫຍັງຍາກເລີຍເນາະ. ເຜິ້ງໂກນ ທາງໃນອາດຈະເປັນໂກນຢູ່ ແລະ ປາກມັນເພິ່ນຈະເອົາຂີ້ຄວາຍໃສ່. ນີ້ທຸກຄົນເຂົ້າໃຈເບິ່ງ ແມ່ມັນບິນຕອມເຂົ້າໄປເອົາອອກມາ ຈະໄປຫາເກສອນ. ຊ່ວງນີ້ແມ່ນດອກໄມ້ປົ່ງຫຼາຍນີ້ ເພິ່ນຈະໄປເອົາເກສອນເນາະ. ເຜິ້ງໂຕນີ້ແມ່ນເຜິ້ງໂກນ ໂຕມັນບໍ່ໃຫຍ່ປານໃດ ແຕ່ວ່າມັນຢູ່ນຳບ້ານຄົນນີ້ອາດຈະບໍ່ຮ້າຍເນາະ ບໍ່ຮ້າຍປານໃດ ເພາະວ່າລຶ້ງເດ້. ຖ້າຢູ່ປ່ານີ້ອາດຈະບໍ່ແນ່ເນາະ. ອັນນີ້ມັນລ້ຽງເອົາ ລ້ຽງກໍຄືວ່າມັນຈະອອກໄປເອງ ຫາກິນຫາຫຍັງມັນຈະເຂົ້າມາ. ຫຼັງຈາກເຮົາເອົາໄປແລ້ວ ມັນຈະບໍ່ຢູ່ນີ້ເນາະ ແລະ ແຕ່ແລ້ວມັນກໍກັບຄືນມາຄືເກົ່າເນາະທຸກຄົນເນາະ. ເດ້ ອັນນີ້ໂຕທີ່ຍັງບໍ່ທັນໄດ້ເອົາ. ໂອ້ ແມ່ເພິ່ນ ນີ້ໆ ອັນນັ້ນໂອບຢູ່ຫັ້ນແມ່ນຂີ້ງົວ ຂີ້ງົວ ຂີ້ງົວຂີ້ຄວາຍ. ມີສອງຮັງ ເພິ່ນລ້ຽງໃຫ້ສອງຮັງ. ໂຕນີ້ເພິ່ນເອົາຮຽບຮ້ອຍລະ. ໂຕນີ້ຈະຕອກໄມ້ເປັນໄມ້ ເຮັດເປັນຄອກເນາະ. ໂຕໃຫຍ່ເຮັດໃຫຍ່ເຮັດນ້ອຍ. ໂອ້ ປາກນີ້ໃຫຍ່ດີ. ມັນເຂົ້າອອກນີ້ ມັນຈະເຮັດເປັນອັນນັ້ນເລີຍ. ອໍ ໃນການເຮັດໂຕນີ້ນີ້ ເຮົາກະເຮັດແບບນີ້ແຫຼະ ເຮັດແບບນີ້ແລ້ວເຮົາກະເຮັດປະໄວ້ ປະໄວ້ ແລ້ວເຮົາຈະເອົາເຊື້ອບໍ່ ເອົາອີ່ຫຍັງມາໃສ່ເພື່ອໃຫ້ມັນເຂົ້າມາເນາະ ໃຫ້ມັນຮູ້ສຶກຕົວແມງອັນນີ້ ຖ້າມັນຢູ່ແລ້ວມັນກໍຢູ່ເລີຍເນາະ. ຖືວ່າເປັນອັນໜຶ່ງທີ່ເຮົາບໍ່ເຄີຍເຫັນ. ໂຕນີ້ເພິ່ນຈະໄດ້ນ້ຳ ຖ້າຮັງໜຶ່ງນີ້ໄດ້ປະມານເນາະ ມັນຈະບໍ່ໃສປານໃດ ມັນຈະຂຸ້ນໆໜ້ອຍໜຶ່ງ. ເພິ່ນວ່າຮັງໜຶ່ງໄດ້ສີ່ຫ້າແກ້ວ ຫ້າແກ້ວປະມານເຄິ່ງລິດເນາະ. ລວມກະຊິແມ່ນປະມານ 3 ລິດເນາະ 3 ລິດນີ້ອາດຈະໄດ້ ເພິ່ນວ່າ. ເຮົາບໍ່ໄດ້ເຫັນຕອນທີ່ເພິ່ນເອົາເນາະ ເຮົາໄດ້ມາເຫັນເພິ່ນລ້ຽງເຜິ້ງຢູ່ນີ້ ເພາະວ່າເຜິ້ງນີ້ເປັນຢາເດ້ ເຜິ້ງໂກນນີ້ຈະຫວານໆ ແບບ ຖືວ່າເປັນຢາລະດັບໜຶ່ງ. ມັນຈະບໍ່ມີນ້ຳຕານ ແຕ່ວ່າເປັນນ້ຳຕານທີ່ບໍ່ເຮັດໃຫ້ເປັນເບົາຫວານ ຫຼືວ່າເຮັດອັນນັ້ນເນາະ ສາມາດໄປປຸງແຕ່ງອາຫານ ຫຼືວ່າເປັນນ້ຳເຜິ້ງທີ່ອັນນັ້ນເລີຍ. ຢູ່ທາງໃນນີ້ຈະໃຫຍ່ເຕີບເລີຍທຸກຄົນເນາະ. ອັນນີ້ກໍໄດ້ ໂຕນີ້ໂຕເພິ່ນເອົາແລ້ວຮຽບຮ້ອຍແລ້ວ. ດຽວເຮົາຈະມາເບິ່ງນີ້ເດ້ ອັນນີ້ກໍຄືນ້ຳເຜິ້ງທີ່ເພິ່ນໄດ້ມາຈາກໂຕນີ້ນະ. ອັນນີ້ເພິ່ນເຮັດຂາຍ ແກ້ວໜຶ່ງກະບໍ່ແພງນະທຸກຄົນເນາະ ປະມານແສນກວ່າຕໍ່ແກ້ວໜຶ່ງ ແຕ່ວ່າສົດໆເນາະ ບໍ່ໄດ້ປົນ. ເພິ່ນສັງເກດໄດ້ວ່າຢູ່ໂຕສົດໆ ມັນຈະມີອັນຂາວໆ ຂາວໆແບບນີ້ ອັນນັ້ນຢູ່. ເຮົາເຢັນແນວນີ້ມັນຈະບໍ່ອອກເນາະ ຖ້າແມ່ນຂອງປອມມັນຈະບໍ່ຢູ່ແບບນີ້ ເພິ່ນວ່າ. ໂຕນີ້ແມ່ນຂອງແທ້ 100% ນ້ຳເຜິ້ງເອົາຈາກຮັງໂຕນີ້ ເພື່ອຈຳໜ່າຍຂາຍເນາະ. ຖ້າຜູ້ໃດທີ່ບໍ່ເຄີຍເຫັນກະເປັນແບບນີ້ເລີຍຊະເນາະ. ໄປເຮັດບ່ອນໃດກໍໄດ້ ລ້ຽງບ່ອນໃດກໍໄດ້ ຖ້າ ມັນມາ ມັນມີ ມັນຫາກມາເອງ ແລ້ວມັນກໍຮ່ວມກັນຫຼາຍໂຕ ກໍເປັນກຸ່ມເປັນກ້ອນ ແລ້ວກໍມາ ພາກັນມາເນາະ. ແມງອັນນີ້ມັນຈະຢູ່ຢ່າງຢາຍກັນຢູ່ທີ່ ໃນການໄປຫາເອົາເກສອນ ເອົາອີ່ຫຍັງຕ່າງໆ ຢູ່ຕາມນັ້ນ ຕາມພູຕາມຜາ ຫຼືວ່າດອກໄມ້ຫຼາຍໆ. ຊ່ວງນີ້ມັນດອກໄມ້ຫຼາຍຢູ່ ຊ່ວງດອກໄມ້ປົ່ງທຸກຄົນ. ອັນນີ້ເຮົາເອົາພາບບັນຍາກາດການລ້ຽງເຜິ້ງຈາກຮັງຕົວນີ້ເດີທຸກຄົນເດີ ຕົວນີ້ເລີຍ. ດຽວເຮົາຈະເບິ່ງ ນີ້ ຕົວນີ້ນ້ຳເຜິ້ງຂອງຕົວນີ້ເດີທຸກຄົນນະ. ແມ່ອອກໄປເບິດແລ້ວ ເພິ່ນເອົານີ້ ເພິ່ນກໍຈະມີການໄງຕົວນີ້ຂຶ້ນເນາະ ນີ້ ໄງຕົວນີ້ຂຶ້ນ ແລ້ວກໍແກະເອົາ. ເອົານີ້ເອົາກາງຄືນ ຫຼືວ່າເອົາກາງເວັນກໍໄດ້ ແຕ່ວ່າສ່ວນຫຼາຍເພິ່ນມັກເອົາກາງຄືນ ເພື່ອວ່າບໍ່ໃຫ້ແມ່ມັນຕອດເນາະ. ອັນນີ້ລ້ຽງແບບລຽບງ່າຍເນາະທຸກຄົນເນາະ ບໍ່ໄດ້ລົງທຶນຫຍັງຍາກ. ເອີ້ນວ່ານ້ຳເຜິ້ງນີ້ກໍເປັນຢາໜຶ່ງ ແລ້ວກໍມີລາຄາຫາຍາກເນາະ. ໂຕທີ່ມັນ 100% ບາງຮ້ານບາງບ່ອນນີ້ອາດຈະມີການປົນ ເຮົາກໍບໍ່ຮູ້ ແຕ່ວ່າໂຕນີ້ຂອງແທ້ສົດ 100%. ຖືວ່າຄລິບນີ້ເຮົາຈົບເທົ່ານີ້ ເຮົາເອົາຕົວຢ່າງມາໃຫ້ເບິ່ງທຸກຄົນ ໃນການລ້ຽງເຜິ້ງໂກນເນາະ ຢູ່ທີ່ແບບງ່າຍໆ ຢູ່ບ້ານຄົນເຮືອນຄົນ ມີເຄື່ອງເຂດ ມີປ່າໄມ້ ມີຫຍັງກໍສາມາດລ້ຽງໄດ້. ເຈີກັນຄລິບໜ້າ. ຕອນນີ້ເຮົາມາຣີວິວນ້ຳເຜິ້ງສົດທຸກຄົນ. ນີ້ຄືນ້ຳເຜິ້ງສົດໆເນາະ ເປັນນ້ຳເຜິ້ງໂກນ ນ້ຳເຜິ້ງໂກນ.